ເວົ້າຈັ່ງຊັ້ນຈັ່ງຊີ້ຢູ່ ຄັນລາວໄດ້ໃຫ້ລາວເອົາຊະ. ແຕ່ເຕັງນີ້ ໂຕຄິດວ່າເຕັງມາມີບັນຫາບໍ່ ໂຕວ່າແນວໃດ? ໂຕລອງເວົ້າເບິ່ງດູ. ຕົງໆ ບໍ່? ໂຕວ່າເຕັງມາຢາກມາສ້າງບັນຫາໃຫ້ໂຕບໍ່? ເຮົາກໍວ່າມັນກໍຊິມີຢູ່ໃນບັນຫາເດ້. ມີບັນຫາແບບໃດ? ເພາະວ່າມັນເຄຍກັນແລ້ວແຫຼະ ມັນກໍ ນ້ອງຢູ່ໃສມັນສະບາຍໃຈນ້ອງ ມັນກໍງ່າຍ ແຕ່ອັນນີ້ແບບຕ້ອງການຄວາມກົດດັນຫັ້ນນະ. ເຕັງບໍ່ໄດ້ກົດດັນ ແຕ່ວ່າຜູ້ໃຫຍ່ເພິ່ນກໍບອກເຕັງແບບນັ້ນ ໂຕຊິໃຫ້ເຕັງວ່າແນວໃດ? ກໍແບບນັ້ນແຫຼະ ເຂົາເອີ້ນກົດດັນ. ແລ້ວເຕັງມີສ່ວນໄດ້ສ່ວນເສຍຫຍັງນຳໂຕ ເຕັງຖາມໂຕນີ້. ມັນກໍບໍ່ມີຢູ່ແລ້ວແຫຼະ. ແນ່ ແຕ່ວ່ານ້ອງກໍບໍ່ໄດ້ມີຫຍັງສ່ວນໄດ້ສ່ວນເສຍຢູ່ແລ້ວແຫຼະ. ໄດ້ ຖ້າສົມມຸດວ່າເມຍໂຕໄດ້ ໂຕຢູ່ນີ້ໂຕກໍໄດ້. ມັນເປັນຫຍັງຊິບໍ່ໄດ້? ບໍ່ ຄັນຢູ່ແບບນີ້ ຢູ່ແບບປວດສະໝອງ ເວົ້າຕົງໆ ແລ້ວຢູ່ຖ້ຳດີກວ່າ. ເອົາ ໂຕກໍໄປຢູ່ຖ້ຳຊັ້ນ ພາເມຍໂຕໄປຢູ່ຖ້ຳພຸ້ນ. ນ້ອງຢູ່ແທ້ບ່າວ? ເອີ ກໍໄປແຫຼະ. ຢູ່ແທ້ຈັ່ງໃດ? ບໍ່ຢູ່ດອກເຮືອນຫຼັງນີ້ນະ ເວົ້າຕົງໆ. ເອົາ ບໍ່ຢູ່ກໍບໍ່ຢູ່ ກໍຊິວ່າຫຍັງນະ. ມັນບໍ່ຢູ່ແລ້ວຊິກັບໄປ. ກັບແລ້ວດຽວນີ້. ໂຕເວົ້າໄດ້ວ່າບໍ່ຢູ່ເດີ. ບໍ່ຢູ່. ເອີ ໂອເຄ. ໜີໂລດ ຢ່າມາໃກ້. ເຕັງບໍ່ໄດ້ຢາກມາໃກ້ໂຕດອກນະ. ບໍ່ມາກໍມາໃຫ້ແຕກຊັ້ນ. ເອົາ ມານີ້ ຄຸຍເລື່ອງດິນນີ້ແລ້ວ. ຕາຍ ໝໍນີ້ຊ່າງເປັນແທ້ນີ້. ເຕັງມາຄຸຍໄກ່ເກ່ຍໃຫ້ໂຕໃດ. ໄກ່ເກ່ຍເหี้ຍຫຍັງອີກ? ອ້າວ ໃຈເຢັນ ໃຈເຢັນ ມັນເທໄປຫົວໜ້າເດ້ ຢ່າເວົ້າ ຢ່າເວົ້າແນວນີ້. ມາໃຫ້ມຶງເອີຍເນາະ. ຕາຍ ຊິແລ້ວພີ່ນ້ອງເອີຍເນາະ. ນ້ອງຂໍລະບໍ່ຈິດ ເອົາລາວອອກໄປໄກໆ ໄປ. ໂອ້ຍ ຢ່າເວົ້າແນວນັ້ນນ້ອງ ຢ່າເວົ້າແນວນັ້ນ ຢ່າເວົ້າແນວນັ້ນ. ເອີ ຕາຍລຳບາກນີ້ ໃຜຊິກ້າເຂົ້າມາເອົາເຕຍ. ໄດ້ຄຸຍກັນໃນບ້ານແຫຼະ ດຽວເອົາພໍ່ບ້ານມາຄຸຍ ແລ້ວໃຫ້ມັນຈົບ. ເບິ່ງ ເວົ້າກັບເຮົາ ຟັງໂຕນີ້ກ່ອນ. ເບິ່ງ ເຮັດແຕ່ເຮົາ ອັນນີ້ຄືເຮົາບໍ່ໄດ້ມາຢາກໄດ້ຫຍັງ ເຮົາບໍ່ໄດ້ມາ ມີແຕ່ເຮົາມາຊ່ອຍ ແຕ່ວ່າເຮັດເຮົາ ເຮັດໃສ່ເຮົາແບບນີ້ ມັນແບບວ່າມັນ ໂອ້ ເຮົາວ່າ ນ້ອງນຸ່ງນີ້ທີ່ເຕັງຮັກແພງໂຕຄືນ້ອງຄືນຸ່ງ ແຕ່ວ່າເຕັງບໍ່ຈັກຄວາມເວົ້ານະເນາະ ອີ່ຫຼີ. ໂອ້ ອ້າຍກໍຕ້ອງເຂົ້າໃຈເດ້ ຄົນເມື່ອຍມຶນມາເມື່ອໃດກໍຄວາມເກົ່າ ມາເມື່ອໃດຄວາມເກົ່າ ເຮົາຢືນຢັນແລ້ວເດ້. ບໍ່ ບໍ່ ເຮົາຢືນຢັນວ່າເຮົາບໍ່ມີບັນຫາ. ບໍ່ ບໍ່ແມ່ນ ບໍ່ແມ່ນ ເຂົາເອີ້ນພຶດຕິກຳ ແລະ ການກະທຳ. ອ້າຍ ພີ່ນ້ອງເອີຍ ກະທັກທາຍສະບາຍດີເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ກະມື້ນີ້ກະວັນທີ 2 ຂອງເດືອນພະຈິກ ກະຄືເດືອນ 11 ນັ້ນລະ ກະໄດ້ມາເຫັນຄລິບໜຶ່ງເນາະ ທີ່ອ້າຍຕຽງທອງເພິ່ນໄດ້ລົງໃນເຟສບຸກ ກະຄືຄລິບຂອງບ່າວຫຍັງເກາະ ສອງຜົວເມຍລະ ກະຄືບ່າວ ຜູ້ເປັນຜົວນະ ບ່າວໄຊເບາະ ຜົວເມຍນ້ອງຕຸກ ກະຄືນ້ອງຕຸກກະອາຍຸກະຍັງນ້ອຍ ພ້ອມກັບທອງກະໃຫຍ່ຢູ່ເນາະ. ແຕ່ມາເຫັນຄລິບນີ້ ໂອ້ຍ ກ່ອນອື່ນກະຂໍໂທດທາງອ້າຍຕຽງທອງເດີ ທີ່ເອົາຄລິບອ້າຍມາລົງຊ່ອງຂອງນ້ອງ. ມາເຫັນຄລິບໜຶ່ງເນາະ ທີ່ອ້າຍຊ່ວຍເຫຼືອສອງຜົວເມຍເພິ່ນລະ. ນ້ອງເຊື່ອວ່າອ້າຍກະຕັ້ງໃຈຈະມາໄກ່ເກ່ຍໃຫ້ມັນໄດ້ດີ ແຕ່ກະຢ່າງທີ່ເຫັນນັ້ນລະ ຈັກແນວໃດເນາະຄົນເຮົາ ໄອ້ຄົນທີ່ຕັ້ງໃຈຈະຊ່ວຍເຫຼືອກະຕັ້ງໃຈແທ້ຕັ້ງໃຈວ່າ ແຕ່ມັນກະດັນເກີດແບບນີ້. ເພາະສະນັ້ນກະເຫັນໃຈອ້າຍເພິ່ນ ທີ່ວ່າເພິ່ນຕັ້ງໃຈຢາກໃຫ້ມັນໄດ້ດີ ແຕ່ເປັນຫຍັງຈຶ່ງບໍ່ຄິດໃສ່ເນາະ ໂດຍທີ່ໂຕເອງ ໂດຍທີ່ໂຕເອງກະເປັນຄົນທຸກຈົນມາ ເຮືອນຊິຢູ່ກະຍັງບໍ່ມີ ດິນກະບໍ່ມີ ແຕ່ບໍ່ເຫັນໃຈອ້າຍລາວ ກະຄືອ້າຍລາວກະຕັ້ງໃຈຊ່ວຍສຸດໆ. ຄືປັດຈຸບັນນີ້ບອກເລີຍວ່າ ກວ່າຊິໄດ້ເຮືອນມາເປັນຫຼັງນີ້ ມັນບໍ່ແມ່ນເລື່ອງງ່າຍໆ ພີ່ນ້ອງເອີຍ. ປັດຈຸບັນນີ້ເງິນປະເທດເຮົາແຮ່ງອ່ອນຄ່າ ເຮັດໃຫ້ເງິນ 40-50 ລ້ານ ປັດຈຸບັນນີ້ເຮັດເຮືອນບໍ່ແລ້ວຊ້ຳ ພີ່ນ້ອງເອີຍ ບໍ່ຄືແຕ່ກີ້ເລີຍ ວ່າອີ່ຫຍັງກະແພງ. ແຕ່ລາວກະຕັ້ງໃຈຈະຊ່ວຍ ເປັນຫຍັງຄືບໍ່ ເຫັນໃຈລາວແດ່ ດັນມາ ຖ້າເກີດວ່າຄົນທີ່ເຂົາຕັ້ງໃຈຈະຊ່ວຍເຫຼືອເນາະ ມັນກະເສຍຄວາມຮູ້ສຶກເດ້ ມາເຫັນພາບນີ້ອອກມາ ກະໄປເຮັດແບບນິໄສນັກເລງໃສ່ລາວພ້ອມ. ໂອ້ຍ ພີ່ນ້ອງເອີຍ ເຫັນໃຈລາວຫຼາຍພີ່ນ້ອງ. ຄືເຂົ້າໃຈລະ ວ່າການທີ່ເຮົາຈະເຮັດໃນສິ່ງທີ່ດີໆນີ້ ມັນຍາກພີ່ນ້ອງເອີຍ. ເຫັນຫຼາຍໆຄລິບ ບໍ່ວ່າແຕ່ເປັນປະເທດເພື່ອນບ້ານເຮົາເນາະ ກໍເປັນ ແຕ່ຄົນລະຄລິບດອກ. ເຮັດຄວາມດີນີ້ມັນຍາກ ຄືອ້າຍເພິ່ນ ອ້າຍຕຽງທອງເພິ່ນກະ ຂ້ອຍກໍຕິດຕາມລາວຢູ່ ລາວກໍເຮັດສາຍບຸນນີ້ແຫຼະ ຊ່ອຍເຫຼືອຄົນທີ່ວ່າຍາກຈົນໃນປະເທດລາວເຮົາ. ແຕ່ຄລິບນີ້ເກີດແບບນີ້ຊ້ຳ ພີ່ນ້ອງເອີຍ ກະຄົງຊິເມື່ອຍນັ້ນລະ ເຫັນໃຈອ້າຍລາວ. ເພາະສະນັ້ນກະຢາກໃຫ້ເຫັນໃຈແດ່ ຄົນທີ່ເຂົາຕັ້ງໃຈຈະໃຫ້. ຄືໃນປະເທດເຮົານີ້ ມັນຫາຍາກສຸດ ພີ່ນ້ອງເອີຍ ຄົນທີ່ຊ່ວຍເຫຼືອແບບນີ້. ຄົນທີ່ຢາກໃຫ້ເຮົາໄດ້ດິບໄດ້ດີຫັ້ນນະ ມັນຄືບໍ່ອອກມາໄດ້ດີແດ່? ເຫັນໃຈລາວແດ່. ອັນນີ້ບັດແຮງໄປເຮັດໃສ່ນິໄສນັກເລງ ນິໄສອັນນີ້ມັນບໍ່ດີ ພີ່ນ້ອງເອີຍ. ກະສຳລັບຄລິບນີ້ຝາກໄວ້ສ່ຳນີ້ສາກ່ອນ. ກະເຫັນໃຈທາງອ້າຍເພິ່ນເນາະ ທາງອ້າຍຕຽງທອງເພິ່ນ. ຈັ່ງໃດກະເປັນກຳລັງໃຈໃຫ້ອ້າຍເພິ່ນເດີ ສູ້ໆ. ສຳລັບຄລິບນີ້ຈົບໄວ້ພຽງສ່ຳນີ້ສາກ່ອນ ພີ່ນ້ອງ. ຖ້າເກີດວ່າມີຫຍັງກະຊ່ວຍຄອມເມັນທາງຊ່ອງບ່າວວັນໄຊບັນນາໄດ້ເດີ ພີ່ນ້ອງ. ສຳລັບຄລິບນີ້ຈົບໄວ້ພຽງສ່ຳນີ້ສາກ່ອນ.